ຢູ່ໃນວິດີໂອນີ້ ເຮົາຈະມາຮຽນຮູ້ວິທີການໃຫ້ໜ້າປົກເປັນໜ້າວ່າງເປົ່າ ບໍ່ໃສ່ໜ້າເນາະ ແລະ ໃຫ້ໜ້າຕໍ່ໄປເປັນເລກໜ້າ. ອັນນີ້ຫຼາຍຄົນອາດຈະບໍ່ທັນໄດ້ຮູ້ ຫຼາຍຄົນກໍໜ້າຈະຮູ້ແລ້ວ. ບາງຄົນອາດຈະບໍ່ໄດ້ໃຫ້ມາຢູ່ໃນໄຟລ໌ດຽວກັນ ແຕ່ວ່າຢູ່ໃນນີ້ແມ່ນຈະໃຫ້ຢູ່ໃນໄຟລ໌ດຽວກັນ. ບາງຄົນນີ້ແມ່ນຈະເຮັດຢູ່ໄຟລ໌ໃຜໄຟລ໌ມັນ. ໄປເບິ່ງວິທີນຳກັນ. ກ່ອນອື່ນໝົດເນາະ ໃຫ້ເຮົາໄປເອົາເນື້ອໃນຂອງແຕ່ລະໜ້າຫັ້ນໄປຢູ່ໜ້າຖັດໄປກ່ອນ ກໍຄືຈະໃຫ້ໜ້າປົກນີ້ມັນຢູ່ໜ້າໜຶ່ງຕ່າງຫາກ ແຕ່ວ່າຢູ່ໃນໄຟລ໌ດຽວກັນ. ໃຫ້ເອົາເນື້ອໃນຂອງອື່ນໆນັ້ນໄປຢູ່ໃນໜ້າຖັດໄປ ກໍຄືເຂົ້າຂັ້ນໜ້າກ່ອນຄືເກົ່າ. ເອົາເມົາສ໌ມາຕິກໃສ່ຢູ່ຕໍ່ໜ້າເນື້ອໃນທີ່ເຮົາຈະໃຫ້ເອກະສານນັ້ນໄປຢູ່ໜ້າຕໍ່ໄປ. ເຂົ້າເພຈເລເອົາຄືເກົ່າ, ເຂົ້າເບຣກ, ເຂົ້າເນັກເພຈ. ແນວຕອນນີ້ເຮົາຈະເຫັນວ່າຢູ່ໃນໜ້າປົກກັບເນື້ອໃນຂອງເອກະສານຈະຢູ່ຄົນລະໜ້ານະ. ເຮົາຈະເຫັນວ່າຕອນນີ້ໜ້າປົກຂອງເອກະສານຍັງບໍ່ມີໜ້າ, ໜ້າທີໜຶ່ງກໍຍັງບໍ່ມີ, ໜ້າທີສອງກໍຍັງບໍ່ມີ. ເຮົາຈະມາໃສ່ເລກໜ້າໃຫ້ມັນກ່ອນ. ເຂົ້າອິນເສີດ ເຂົ້າເພຈນຳເບີ ໜ້າແລ້ວແຕ່ ອາດຈະໃສ່ທາງກາງ ທາງລຸ່ມກໍໄດ້. ໃນຕອນນີ້ໜ້າທີໜຶ່ງເປັນໜ້າປົກນີ້ ມັນຈະເປັນເລກໜຶ່ງ, ໜ້າທີສອງຈະເປັນເລກສອງ, ແຕ່ໃນນີ້ໜ້າທີໜຶ່ງຈະບໍ່ໃຫ້ມີເລກໜ້າ, ມີແຕ່ໃຫ້ໜ້າທີສອງເປັນຕົ້ນໄປ, ແຕ່ຕ້ອງແມ່ນເລີ່ມຈາກໜຶ່ງ. ຫຼາຍຄົນຈະບອກວ່າ ມາລົບໜ້າເອກະສານຖິ້ມ. ຄັນລົບໜ້າເອກະສານຖິ້ມແບບນີ້ ໜ້າທີໜຶ່ງ ແລະ ໜ້າທີສອງຈະບໍ່ມີເລກເບີສອງທັງເລີຍເນາະ. ແຕ່ດຽວນີ້ເຮົາມີວິທີການ ກໍຄືໃຫ້ແຕ່ລະຄົນ ຫຼືວ່າຜູ້ທີ່ຈະຮຽນ ເອົາມາທາສີໃສ່ໜ້າທີ່ເຮົາຈະຮ່າຍໄວ້ເນາະ, ຈະບໍ່ໃຫ້ມີເລກໜ້າ ແຕ່ໃຫ້ເອົາໄປເປັນເລກໜ້າໃນໜ້າຕໍ່ໄປ. ເຮົາຈະເຫັນຄຳວ່າດີໄຊຢູ່ນີ້ ແລ້ວໃຫ້ເອົາເມົາສ໌ມາຕິກໃສ່ຄຳວ່າ different first page ນະ, ໃຫ້ຕິກໃສ່ນີ້ ທ່ານຈະເຫັນວ່າເລກໜ້າ ໜ້າທຳອິດມັນຈະຫາຍໄປ, ແຕ່ໜ້າທີສອງມັນຍັງເປັນເລກໜ້າຄືເກົ່າ ເຫັນບໍ່? ສະນັ້ນໜ້າທຳອິດມັນຈະເຊື່ອງໄວ້, ແຕ່ບາງຄົນນີ້ເອົາບລັອກໄປປິດໄວ້ເນາະ, ອັນນັ້ນມັນແມ່ນວິທີທີ່ບໍ່ຖືກຕ້ອງ. ແລະ ເຮົາໃຫ້ໜ້າຕໍ່ໄປເປັນໜ້າທີໜຶ່ງ ເຮົາກໍເມົາສ໌ມາຕິກໃສ່ນີ້ ແລ້ວມາເຂົ້າເພຈເລເອົາຄືເກົ່າ ກໍມາຟໍແມັດເພຈນຳເບີນະ, ກໍມາເລືອກໃຫ້ເລີ່ມຈາກສະຕາດເປັນໜຶ່ງ. ໂອເຄ ມັນຈະເລີ່ມຈາກເລກໜຶ່ງໄປ, ໜ້າທີໜຶ່ງມັນຈະບໍ່ມີເລກໜ້າ. ອັນນີ້ກໍຖືວ່າແລ້ວເນາະ ສຳລັບການໃຫ້ມີໜ້າເອກະສານໜ້າໜຶ່ງມີ